ຕອນນັ້ນກະ ໂອ້ ຫຼາຍປີແລ້ວ ໜອງນີ້ມັນລະດັບ 20 ປີແລ້ວ ໜອງນີ້ໃດ ແມ່ນລະ. ສະບາຍດີເນາະ ໝົດທຸກທ່ານ ຂໍຝາກຜົນງານເພງໃໝ່ຂອງຂ້າພະເຈົ້າເອງເນາະ ລຳເງິນ ເຂັມປະເສີດ. ເພງຕໍ່ໄປນີ້ກໍເປັນເພງ ຮ້ອງເພິ່ນພາໄປເບິ່ງໜອງສະ ເພິ່ນລ້ຽງປາພີ່ນ້ອງ. ໄປ ໂອ້ ເຄື່ອງປູກເພິ່ນກໍຫຼາຍເນາະ ເຄື່ອງປູກເພິ່ນກໍຫຼາຍ. ອັນນີ້ລະສວນຜັກນີ້ຮະ ສວນຜັກບໍ່? ແມ່ນ ສວນຜັກ ມີກົກໝາກມ່ວງ ກົກໝາກລຳໄຍ ກົກໝາກພ້າວ. ໂອ້ ຄັກໆໆ ໝາກກ້ວຍ ໝາກມີ້ ອັນນີ້ຕົ້ນໄມ້ ຕົ້ນໄມ້ເນາະ ໄມ້ດູລາຍ ອັນນີ້ ໄມ້ດູລາຍບໍ່? ແມ່ນ. ໂອ້ ນີ້ປາ ໂອ້ ປາຫຍັງນີ້ຄືຫຼາຍແທ້? ເອົາປາເກົ່າແນ່. ເອີ ຫອຍແດງໄປຈັ່ງຢູ່ນີ້ ຄູ່ປີເດ້. ລ້ຽງຄູ່ ປີ. ແຫ້ງບໍ່ນ້ຳ? ແຫ້ງ. ໂອ້ ແຫ້ງ ແຫ້ງເນາະ ກະຍັງເຫຼືອດຳເລັກດຳນ້ອຍ ກະເອົາໄດ ທໍ່ແກ້ທໍ່ລົງໄດໃສ່ອີກ. ໂອ້ ໂອ້ ພີ່ນ້ອງ ປານີ້ ປາພີ່ນ້ອງ ຜູ້ຫຼາຍອີ່ຫຼີປາ. ອັນຮ້ອງລຳເງິນ ເຂັມປະເສີດພີ່ນ້ອງ. ໂອ້ ປາເພິ່ນລ້ຽງຫຼາຍໆ ເດີ ສາວຄົນນະດີເດີ ປາໃຫຍ່ມາກິນໂລດ. ດຽວມາຫຼິ້ນມາຫຍັງ. ໂອ້ ຫຼາຍອີ່ຫຼີປາ. ຊື້ໃສ່ປີນີ້ກະ 20 ຖົງເດ້. ປານິນຫຼືປາຫຍັງນີ້? ປານິນແນ່ ປານາຍຄຳແນ່. ໂອ້ ແລ້ວກະປາກິນຫຍ້າແນ່ ປາປາກແນ່. ອັນນີ້ປາເກົ່າເຫຼືອແນ່. ໂອ້ ຄັກໆໆ ພີ່ນ້ອງ ເບິ່ງນີ້ລະນີ້ ກໍໄມ້ສັງໄພນັ້ນ. ນີ້ນັກຮ້ອງເຮົາຢູ່ນີ້. ໂອ້ ຫຼາຍອີ່ຫຼີ. ອັນນີ້ນີ້ເປັນຂຸມບຸ້ມແຕ່ກີ້ບໍ່ ຫຼືວ່າເຮົາຄວັດເອົາບໍ່ ຫຼືຈົກເອົາບໍ່? ຈົກເອົາ ຈົກເອົາເນາະ. ຕອນນັ້ນກະ ໂອ້ ຫຼາຍປີແລ້ວ ໜອງນີ້ມັນລະດັບ 20 ປີແລ້ວ ໜອງນີ້ໃດ. ແມ່ນລະ. ໂອ້ ຈ້າງຕອນນັ້ນກະລ້ານຫ້າ ກະຖືວ່າແພງສົມຄວນ. ໂອ້ ລ້ານຫ້າຕອນນັ້ນກະຖືວ່າຊ້ຳແລ້ວມົງ. ໂອ້ ແມ່ນແຫຼະ ມັນກະໝື່ນປາຍພຸ້ນແຫຼະເນາະ. ແມ່ນລະ ເປັນເງິນບາດກະ ເງິນບາດຕອນນັ້ນກະໝື່ນໜຶ່ງກະບໍ່ໄດ້ແພງນະ. ພັນໜຶ່ງຕໍ່ອັນ 200,000 ຕອນນັ້ນ. ໂອ້ 220,000. ຄືວ່າມີຕົວນ້ອຍກະມີ ຄືວ່າ ຕົວນ້ອຍກະມີ. ປາກະຫາປ່ອຍບໍ່ຕົວນ້ອຍນີ້? ແມ່ນລະ. ຫຼືວ່າລູກມັນບໍ່ ຫຼືວ່າຫາປ່ອຍບໍ່? ກະຫາປ່ອຍກະມີ ລູກມັນກະມີ. ປີນີ້ຈັກຖົງປ່ອຍປີນີ້? 20 ຖົງ. 20 ຖົງປີນີ້. ແມ່ນລະ. ເອີ 20 ຖົງ ແປວ່າມີສອງລຸ້ນເນາະ. ແມ່ນລະ. ປາເກົ່າຄ້າງແນ່. ໂອ້ ປາກະເດີດກະມີຢູ່ນີ້. ຕັ້ງຫຼາຍອີ່ຫຼີເດ້ພີ່ນ້ອງ ຜູ້ ປາເຂັງກະມີ ບ່ອນດິນ ປາ ຜູ້ໃດສົນໃຈຢາກມາຫຼິ້ນນຳນັກຮ້ອງລຳເງິນນີ້ກະມາໄດ້ພີ່ນ້ອງເອີຍ. ປາເພິ່ນລ້ຽງຫຼາຍລະ. ຫອຍແດງກະມີພີ່ນ້ອງ. ມີຫອຍແດງ. ບໍ່ ຫຼາຍອີ່ຫຼີຫອຍແດງ. ເບິ່ງເດີ ຊິຊູມເຂົ້າໄປເບິ່ງເດີ. ສີດຳໆລະແມ່ນລະພີ່ນ້ອງນີ້ ຫອຍແດງ. ຈັບຕາໄມ້ນີ້ກະແມ່ນນີ້ ຫອຍແດງນີ້ພີ່ນ້ອງ. ເອົາຂຶ້ນກິນຫຼາຍຄອງເລີຍໄດ໋. ຫອຍແດງບໍ່? ເອີ. ໂອ້ ຫຼາຍອີ່ຫຼີເນາະ. ອັນນີ້ເຮົາກໍລ້ຽງເອງບໍ່? ຫອຍແດງເອົາມາລ້ຽງເອງ. ໂອ້ ລ້ຽງເອງເນາະ. ເອົາມາລ້ຽງກະມັນກະບໍ່ໝົດແຕ່ລະປີກະ. ໂອ້ ມັນກະເອົານ້ຳມາແລ້ວກະມັນກະລົງທີ່ດິນນຳແຮງ. ນ້ຳມາມັນກະຟູຂຶ້ນມາອີກ. ໂອ້ ຫຼາຍອີ່ຫຼີພີ່ນ້ອງປານີ້. ຄືມີໂຕນ້ອຍໆກະມີ. ແມ່ນລະ ປານ້ອຍ ປາຫາງນົກຍູງກະມີ. ໂອ້ ຄົບຢ່າງເນາະ. ປານິນນ້ອຍກະມີ ປາປາກນ້ອຍກະມີ ກຸ້ງກະມີ ກຸ້ງນ້ອຍ. ໂອ້ ທັນໄດ້ໃຫຍ່ ປານີ້ກະ ກຸ້ງກະລ້ຽງອີກ. ກຸ້ງນີ້ບໍ່ ລ້ຽງແລ້ວມັນຍັງຄ້າງຢູ່ຫວ່າງເກົ່າເດ້. ໂອ້ ນ້ຳແຫ້ງແຫຼະ. ແຫ້ງກະແຫ້ງບໍ່ໝົດບໍ່ນ້ຳນີ້? ບໍ່ໝົດ. ໂອ້ ພໍແຕ່ຈະລັອກ. ເລິກຈັກແມັດນີ້? ອັນນີ້ບໍ່? ແມ່ນ. ປະມານແມັດປາຍ. ແມັດປາຍ. ດິນເຈົ້າ ເຮົາໃຊ້ດິນເຈົ້ານີ້ ນີ້ ຫົວນະ ເຂດຫົວມານີ້ເນາະ. ແມ່ນລະ. ໂອ້ ໜ້າທີ່ກະຄັກໆ ພີ່ນ້ອງ ກວ້າງ ກວ້າງ ກວ້າງຫຼາຍ ເຢັນດີພີ່ນ້ອງ. ນີ້ກົກມະຂາມ ກົກພ້າວກົກນັ້ນລະບັກແລ້ວ ອັນນັ້ນມັນໃກ້ເຮືອນເຂົາເຈົ້າ ແຕ່ເກົ່າດົກເດ້ກົກພ້າວກົກນັ້ນ. ໂອ້ ໂອ້ ເນາະ. ໃຄແນ່ ສົມມຸດຍາມບໍ່ມີອັນຢູ່ອັນກິນ ກະພໍໄດ້ຫາກິນຢູ່ນີ້. ແມ່ນແຫຼະ. ອັນນີ້ພັດມີແຕ່ຊື້ກັບຊື້ ກະບໍ່ມີເງິນໄດ໋ເນາະ. ແມ່ນແຫຼະ ພໍໄດ້ແກ່ແລ້ວນີ້. ແມ່ນລະ. ອັນນີ້ກະກຳລັງຊິໃຫຍ່ນີ້ກະໄດ້. ແມ່ນ. ບາງເທື່ອກະວ່ານີ້ກະຊິດເອົາ ໄດ້ປະມານ ຫ້າໂຕນີ້ແຫຼະ ເພິ່ນປີ້ງກິນ. ປາດຸກແຫຼະ ຄືວ່າປາດຸກ ປາດຸກກໍມີບໍ່? ແມ່ນລະ ຖົງໜຶ່ງບໍ່ສອງຖົງ. ເອີ ໂຕນີ້ແຫຼະ. ອັນຕໍ່ໄປນີ້ມີແຕ່ນາບໍ່? ບໍ່ມີບ້ານຄົນບໍ່? ບໍ່ມີ ທົ່ງນາຜ່ານ. ເອີ ທົ່ງນາເນາະ. ແມ່ນລະ. ເອີ ໂອ້ ນາຊິ ງາມນະ. ນາຊິເຈົ້າໄກບໍ່? ຢູ່ພຸ້ນ ທ່າກົກແຂນນາ. ທ່າກົກແຂນຂຶ້ນໄປທາງພຸ້ນບໍ່? ແມ່ນລະ. ເອີ ກາຍຜາໂຄ້ງຂຶ້ນໄປ ແຕ່ຖ້າ ກາຍຜາໂຄ້ງ ກາຍຜາໂຄ້ງໄປແລ້ວກໍໜ້າກະທັງເຫຼົ້າ. ເອີ ໜ້າກະທັງເຫຼົ້າ ແລ້ວກໍມີທາງເຂົ້າໄປນາກໍປະມານມົ້ງຫຼັກປາຍ ຍັງຮອດນາ ພໍດີເປັນ 2 ຫຼັກ. ໂອ້ ໄກເນາະ. ແມ່ນລະ ຜ່ານຫ້ວຍຜ່ານຮ່ອງໄປແຖວນັ້ນ. ເອີ ເຫັນນ້ຳຂຶ້ນແລ້ວກໍຂົວບໍ່ມີເດ້ ຄວາມຫ້ວຍນະ. ຍ່າງລັດທົ່ງນາພຸ້ນລະ ໄປພຸ້ນນະ. ເລາະໆໄປໜຶ່ງອີກພີ່ນ້ອງເອີຍ. ໂອ້ ຄັກ ທາງເຮືອນນັກຮ້ອງລຳເງິນນີ້ ໜ້າທີ່ເຮືອນກໍກວ້າງພີ່ນ້ອງເອີຍ. ຍັບໆ ພີ້ ສວນຂອງເພິ່ນກໍຄັກ. ໂອ້ ເປັນຫີນເນາະ. ແມ່ນລະ. ເອີ ເປັນຫີນ. ໂອ້ ຫຼາຍອີ່ຫຼີຫອຍແດງເນາະ. ຫຼາຍ. ໂອ້ ຫຼາຍໆໆ. ເດີ ພີ່ນ້ອງເດີ ສະບາຍດີເນາະ ໝົດທຸກທ່ານ. ຂໍຝາກຜົນງານເພງໃໝ່ຂອງຂ້າພະເຈົ້າເອງເນາະ ລຳເງິນ ເຂັມປະເສີດ. ເພງຕໍ່ໄປນີ້ກະເປັນເພງຊິອອກໃໝ່ນີ້ກະ ເພງອັນຮັກແທ້ແພ້ຄົນຫຼາຍໃຈ ກັບເພງນ້ຳຕາໄຫຼຕົກໃສ່ກາງທາງ. ຂໍໃຫ້ມິດຮັກແຟນເພງຊ່ວຍກົດໄລກົດແຊແດ່ເດີ. ກຽມຊິອອກໃນໄວໆນີ້ ຊ່ວຍກົດຕິດຕາມຫຼາຍໆ ພີ່ນ້ອງເອີຍ. ຟັງຫຼາຍໆເດີ. ຍັງບໍ່ດົນເນາະ ບໍ່ດົນກໍມີ ແຕ່ວ່າ ຊິມີເພງໃໝ່ອອກມາ. ແມ່ນ. ມາເດີ ຜູ້ແຊຜູ້ສາວເນາະ ຜູ້ໃດຢາກມາຫຼິ້ນກໍມາຢາມເດີເນາະ ສາວພົນນະດີເນາະ. ພໍດີລະປາໃຫຍ່ກໍມາກິນປານີ້ເລີຍ. ນັ້ນ ປາໜອງສານີ້ ຕ້ອນຮັບສະເໝີເດີບັນດາທ່ານເນາະ. ຜູ້ໃດມາກະ ບໍ່ເວົ້າແຕ່ກຸ່ມເນາະ ຢູ່ໃສກໍໄດ້ເນາະ. ແມ່ນ ມາຢ້ຽມຢາມກໍໄດ້ເນາະ. ແມ່ນແຫຼະ. ປານີ້ກໍຫຼາຍ ປາໜອງສະນີ້ກໍດີ. ມາຢ້ຽມມາຢາມກໍໄດ້ພີ່ນ້ອງເອີຍ. ຢາກກິນກ້ອຍຫອຍແດງກໍໄດ້ ໄດ້ ຢາກກິນກ້ອຍກຸ້ງກໍໄດ້ ຢາກກິນປາກໍໄດ້. ຜູ້ຂ້າເອງກໍຍັງເປັນນັກຮ້ອງນ້ອງໃໝ່ຢູ່ເນາະ ຂໍຝາກເນື້ອຝາກຕົວເດີໝົດທຸກທ່ານເນາະ. ຊ່ວຍ ນັກຮ້ອງນີ້ຍັງໂສດຢູ່ບໍ່ ຫຼືວ່າມີລູກມີເມຍແລ້ວນີ້? ຍັງໂສດຢູ່ ຍັງບໍ່ມີລູກມີເມຍພີ່ນ້ອງເອີຍ ຍັງເປັນຜູ້ບ່າວໂສດໆຢູ່ດຽວນີ້ກະ. ເອີ ຍັງຊອກຫາຍັງບໍ່ໄດ້. ໂອ້ ຄັນຜູ້ສາວຈະໄດ້ເພດໄດ້ລາຍນີ້ກະໃຫ້ເຂົາໄດ້ຢູ່ບໍ່? ໄດ້ ເອົານຳຫົວໜ້າຕຸ້ຍນີ້ກໍໄດ້ພີ່ນ້ອງເອີຍ ເພດລາຍບໍ່ຍາກ ໃຫ້ເພິ່ນເອົາໃຫ້ໂລດ. ສາວນາກາຍບໍ ສາວຍົມມະລາດບໍ ທາງໃດກໍໄດ້ ຢາກໄດ້ເຟສໄດ້ຫຍັງກໍເອົານຳຫົວໜ້າເພິ່ນນີ້ເລີຍພີ່ນ້ອງເອີຍ.